ບາຍດີຈ້າພີ່ນ້ອງ ທັກທາຍສະບາຍດີພີ່ນ້ອງຍາມແລງເດີຈ້າພີ່ນ້ອງຈ້າ. ຫຼັງຈາກທີ່ເຮົາປູກໝາກຖົ່ວດິນແລ້ວ ພີ່ນ້ອງ ເຮົາກໍຈະພາໄປເລາະເບິ່ງນ້ຳນາ ພີ່ນ້ອງ ເບິ່ງໄຮ່ເບິ່ງນາ ເພາະວ່າເຮົາຊິຫວ່ານມັນປະຫັດເນາະ ເຮົາກໍຊິມາເບິ່ງວ່າມັນຊິພໍຫວ່ານບໍ່ພີ່ນ້ອງ ວ່າຢາກຫວ່ານແຫ້ງ ເຮົາເລີຍຫາກມັນຫາກຝົນຕົກ ນ້ຳກວ້າງພີ່ນ້ອງ ກໍເລີຍວ່າ ເປັນທະເລ ຊິເລາະໄປເບິ່ງກ່ອນພີ່ນ້ອງ ວ່າມັນຊິມີນ້ຳບໍ່ ຖ້າມັນມີນ້ຳກໍຊິຫວ່ານປຽກພີ່ນ້ອງເອີຍ. ໄປ ເຮົາໄປເບິ່ງນຳກັນພີ່ນ້ອງຈ້າ. ບັນຍາກາດຍາມແລງກໍດີດີ. ບັນຍາກາດຊ່ຳນີ້ ແບບວ່າ ສຽງຂຽດ ສຽງນາ ສຽງຂຽດຕະແອັດເນາະ ເອີຍ ສຽງນາວ່າຊັ້ນ ສຽງຂຽດຕະນາ ສຽງຂຽດຕະແອັດ ຕະນາ ກັບສຽງນົກ. ມາ ດຽວເຮົາຊິພາພີ່ນ້ອງໄປເລາະເດີ. ເບິ່ງແດ່ ໄຮ່ໃຫຍ່ນະ ຄືນ້ຳທະເລນີ້ແຫຼະພີ່ນ້ອງ ອາດຈະໄດ້ຫວ່ານປຽກ. ໄຮ່ນີ້ກໍປຽກຄືກັນ ແຕ່ວ່າໄຮ່ນີ້ນະບໍ່ໄດ້ປິດນ້ຳ ຫຼາຍມື້ແລ້ວບໍ່ໄດ້ປິດນ້ຳ ມັນກໍເລີຍນ້ຳບໍ່ມີ ມັນໄຫຼລົງໄຮ່ນີ້ເບິດ. ອີໝູເດ້ງ ອີໝູເດ້ງ ຊື້ມານະພີ່ນ້ອງ ຊື້ມາໝູເດ້ງ ຫຼືຈະລຽກຮິບໂປ ມາເຍືອງຫອຍ ກະຕາຊິງາມດູແມ່ ອັນ ມັນມີບົກ ບໍ່ ບໍ່ລະ ມັນມີຫຍັງເກາະ ໝາກຖົ່ວດິນ ໄມ່ໃຊ່ ອ້າວ ອີຫຍັງລະ ຂີ້ກະເດືອນນະ ໃຊ່ ເຮົາຄືບໍ່ເຫັນ ໄສ້ເດືອນນະນະ ປ້າ ກ້ອນເມກ ເຮົາຄືບໍ່ເຫັນ ເປັນຕາຝົນຕົກແທ້. ໂອ້ຍ ແມ່ ກ້ອນໂຕນັ້ນຄືງາມແທ້ ດູ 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 ດູເປັນໜ້າຄົນ ໜ້າຫຍັກ ເອີຍ ເອົາ ຊະວ່າຄືແທ້ ຫຍັກເນາະ ໜ້າຫຍັກ ຫຍັກຄັກຫຍັກແນ່ພີ່ນ້ອງ ເປັນຮູບແຂ້ວ ຮູບປາກ ຮູບສົບ ເອີຍ ດຽວຊູມໃຫ້ເບິ່ງ ໂອ້ຍ ມີຂ້ຽວພ້ອມ ຊະວ່າຄືແທ້ ຄືອີ່ຫຼີ ອັນນັ້ນນະ ອີຫຍັງເກາະ ໂຕໃນໜັງນະ ຊື່ແນວໃດເກາະ ຫຍັກຫຍັງເກາະ. ສວຍມາກ ບັນຍາກາດດີແຮງພີ່ນ້ອງ ດຽວເຮົາຊິຍ່າງໄປຮອດເທິງພີ່ນ້ອງ ຈະໄປລຸ້ນກັນວ່າມັນມີນ້ຳຫຼາຍຫຼືນ້ຳໜ້ອຍພີ່ນ້ອງ ໄປ ວ່າຊິໄດ້ເຮັດນາຫຍັງ ຊິໄດ້ຫວ່ານປຽກຫຼືຫວ່ານແຫ້ງ. ເອົ້າ ກະປູ ເອົ້າ ເອົ້າ ໜີບດັງເດີ ເອົ້າ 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 ເອົານຳແມ່ ພ້ອມຕໍ່ສູ້ ເອົ້າ ນີ້ ໝາ ລະຫວ່າງໝາກັບ ອັນ ກະປູ ກະປູ ປູນາ ມັນຊິໜີບຜູ້ດັງເພິ່ນ ເນ່ ໄປເລີຍ ເນ່ ເອົ້າ ບໍ່ໄດ້ເຫັນສ່ຳໃດ ອັນໄປນະກໍໄດ້ ຊົ່ວຄັກເນາະ ຈັ່ງຊີ້ ແງດ ແງດ ເອີຍ ບິນຄູ່ກັນດ້ວຍ ສວຍງາມ ນົກຍັງມີຄູ່ອະ ເຮົາຄືບໍ່ມີຄູ່ ປະ ເຫັດອອກ ຫາກຄົນໄດ້ເຫັດຫຼາຍໆ ທ້ອງຟ້າລາຍ ພີ່ນ້ອງເອີຍ ຢາກໄປຈິ້ມເຫັດເດ້ ອັນແຫຼະ ໝ່ອງນັ້ນຄືງາມແທ້ ບ້ານອື່ນນັ້ນເຫັດອອກແຊວຊະຢູ່ພີ່ນ້ອງ ມີແຕ່ໝູ່ໃຫຍ່ໆ ແຕ່ວ່າບ້ານສາວໄພນະບໍ່ມີເຫັດພີ່ນ້ອງ ຄັນມີກະດ້າມໝູ່ເຂົາເຈົ້າໄດ້ ຫາກສາວໄພຍັງບໍ່ເຄີຍໄດ້ ປີນີ້ຍັງບໍ່ໄດ້ຈິ້ມເຫັດເລີຍ ປີນີ້ນະ ຖ້າເຂົາເຈົ້າກິນອີ່ມພຸ້ນແຫຼະຈັ່ງຊິໄດ້ພີ່ນ້ອງເອີຍ. ປະ ເຮົາຍ່າງເຂົ້າໄປເບິ່ງເທິງ. ຕິ ຟ້າແມບບໍ່? ອະໄລກໍດູ ແນມເບິ່ງອະໄລກໍມີຄຸກໄປໝົດ ກະ ໂອ້ຍ ອີ່ຫຍັງກໍມີແຕ່ຄູ່ ມື້ນີ້ພີ່ນ້ອງ ນ້ຳນະ ດູນ້ຳ ມັນກໍໄດ້ຫວ່ານປຽກຕົວະ ແນວນີ້ນະ ມື້ນີ້ເປັນທະເລເລີຍ ອັ່ງຢູ່ບ້ານ ໂອ້ຍເນາະ ມຶງແນ່ ເຂົາກໍຄູ່ໃຜຄູ່ມັນນັ້ນແຫຼະໜູ ກັບບ້ານເຂົາອະ ກັບບ້ານກັບຊ່ອງ ນ້ອງຟ້າຍັງໄມ່ມີຄູ່ກັບເຂົາເລີຍ. ດູບັນຍາກາດສິ ຍາມແລງນະພີ່ນ້ອງ ເລາະນາຍາມແລງພີ່ນ້ອງເອີຍ ເລາະເບິ່ງໄຮ່ນາວ່າ ໂອ້ຍ ບັນຍາກາດຄືດີແທ້ ປາດ ບໍ່ແມ່ນຕົກທາງຜູ້ບໍ່ ບ້ານລຸງບອຍນະ ຕົກຮຳຝົນ ຕົກຮຳອັນນັ້ນບໍ່ ຕົກຮຳເຫັດ ຕົກຮຳເຫັດປວກ ເຫັດປວກອອກ ປີນີ້ຊ່ຳນາຊິງາມ ຄັນດຳກໍໄດ້ ເນາະ ຊ່ຳນີ້ນະ ພໍດີດຳ ແມ່ອັນ ຄວາຍແມງອັນນັ້ນນະ ປີນັ້ນ ຂີ້ກະເດືອນ ຄວາຍແມງຂີ້ກະເດືອນຫຼາຍ. ໂອ້ຍ ອີນີ້ມັນວະ ຄວາຍແມງຂີ້ກະເດືອນຫຼາຍ ມັນກະຊິຫຼາຍ ຈັກມື້ ຈັກມື້ມາສອນລູກງົວ ລູກຜັກກົບ ພີ່ນ້ອງເອີຍ ຍາຍຈົ່ມຢາກຢູ່ ແຕ່ວ່າບໍ່ມີເວລາມາອັນ ມັນມີຢູ່ບໍ່? ອັນນັ້ນຄືບໍ່ເຫັນ ພຸ້ນໄຮ່ໃຫຍ່ເຮົາພຸ້ນ ບໍ່ມີເວລາມາສອນພີ່ນ້ອງ. ດຽວແລ້ວບັກຖົ່ວດິນອາດຊິໄດ້ສອນພີ່ນ້ອງຈ້າ ເພາະວ່າຖ້າບໍ່ສອນກໍຄືເຮົາຊິໄດ້ ໄຖ ໄຖຫວ່ານແລ້ວຈ້າ. ອຸ້ຍ ຟ້າແມບ. ຈັກນາງເຫັນປາຄໍ່ຢູ່ຫວ່າງໃດ ໃຫ້ເບິ່ງ. ຍັງຫອຍ. ຄ່ຳແລ້ວ ຄ່ຳແລ້ວ. ດູສຽງຊິ. ບັນຍາກາດດີ ຍາມໄຮ່ຍາມນາກໍປະມານນີ້ແຫຼະ. ຍາມນາກໍຊິສຽງຂຽດພີ່ນ້ອງເອີຍ. ມີແຮງໄດ້ຍິນ. ນີ້ຄືຍາມນາ ຍາມມື້ແລງ ບັນຍາກາດດີດີ ອາກາດເຢັນເນາະ. ມື້ນີ້ປ້ານ້ຳ ພີ່ນ້ອງປ້ອງປາຍ ຕົວມືເຮົາຢູ່ເດ້. ສະຫຼຸບແລ້ວກໍຄືຊິໄດ້ຫວ່ານປຽກຫັ້ນແຫຼະເນາະ. ເອີ. ບັນຍາກາດທີ່ແທ້ທຣູ. ທາງຫຼັງກໍມືດຕື້ໆ. ໂອ້ ທາງພຸ້ນແຮ່ງມືດຄັກ. ຊິຕົກຈ້າ. ມາທາງນີ້ບັດແຈ້ງ ງາມອີ່ຫຼີ. ອັນນີ້ບັດແຈ້ງ ມີຂີ້ເມດສີຂາວນຳ ທາງນັ້ນບໍ່ມີເລີຍ. ອຸ້ຍ ອີ່ຫຍັງອະ ກົບ ຂຽດ ມັນໂດດຄັນນາ. ເກັບ ມັນເນົ່າແລ້ວ ແຄ່ຍັງບໍ່ທັນລະລາຍ. ເອີ ງູ ພີ່ນ້ອງເຫັນງູບໍ່? ອຸ້ຍ ງູ ງູນ້ຳ. ດຽວຈະຊູມໃຫ້ດູ. ບໍ່ໃຊ່ງູນ້ຳ. ບໍ່ແມ່ນງູນ້ຳ ມັນຕາງູນີ້ແຫຼະ. ໄປເຖາະ ກັບໄປທາງนู้ນ. ບັນຍາກາດຍາມແລງ ໂອ້ຍ ພີ່ນ້ອງເອີຍ ສ່ຳນີ້ແຫຼະບ້ານເຮົາ ສຸກໃຈຫຼືຈະ ຫຍັງເກາະເຂົາເອີ້ນ ສຸກໃຈຖ້າໄດ້ຢູ່ບ້ານເຮົາ. ບໍ່ມີກະຢ່າງມັນ ຄະແນນຢູ່ບ້ານເຮົານະພີ່ນ້ອງ ຫາຂອງກິນຂອງປ່າເທົ່ານີ້ກິນ. ວ່າມາງົມຄັກແນ່ລະ ຍັງມີມັນຢູ່ ປາໂທ້ ເນົ່າເບິດນະ. ອັນໂຕອັນກະປູກິນພີ່ນ້ອງ ໂອ້ ກະປູຊະບັດຫຼາຍແທ້ ກະປູກິນ ເໝັນ ເໝັນ ກະປູຫຼາຍໆ ພີ່ນ້ອງເອີຍ. ໂອ້ຍ ແນມໄປທາງໃດກໍຄືມີແຕ່ນ້ຳແທ້ວະ. ໜູທຳອະໄລ? ມາຖອດໜູ ມາເລາະນາກັບນ້ອງຟ້າໃສ. ອີໜູ ມາຈິ ມາຈິຕົກ ເມື່ອໄດ້ຍິນວ່າອ້າຍເອົາເມຍແລ້ວ. ອັນນີ້ຄືນ້ຳຄຳເຫາະ? ນ້ຳຄັນກິນຕີນ. ໄດ້ໝາກຂີ້ຫອຍໜ່ວຍໜຶ່ງພີ່ນ້ອງ. ໂອ້ ມາທາງນີ້ອີໜູ. ມ່ວນ ຕົບມືແດ່ບາດໜຶ່ງ. ເຕັ້ນກັນບາດໜຶ່ງ ເຕັ້ນກັນບາດໜຶ່ງ. ບັນຍາກາດກໍໂຄດດີເລີຍ. ສຽງກໍແອດແອດແອດ. ເລີ່ມຄ່ຳແລ້ວພີ່ນ້ອງເອີຍ ທາງນັ້ນກໍຝົນຕົກເບິ່ງແດ່. ອຸ້ຍ ຜ້າແມບ ອາດຊິສັ່ນໆແດ່ພີ່ນ້ອງເອີຍ ກ້ອງລາຄາບໍ່ແພງຄືພຸ້ນ ມັນບໍ່ມີລະບົບການສັ່ນ. ເຮົາໄມ່ມີຕັງຊື້. ອົດເບິ່ງໄປກ່ອນເດີພີ່ນ້ອງ. ເຮົາກໍເລາະຂຶ້ນມາຮອດນູ້ນລະພີ່ນ້ອງ ຄ່ຳແລ້ວຈ້າ. ສະຫຼຸບແລ້ວກໍຄືນ້ຳຫຼາຍພີ່ນ້ອງ ກໍຄືຊິໄດ້ຫວ່ານປຽກເອົາພີ່ນ້ອງ ຫວ່ານແບບມີນ້ຳຫັ້ນນະພີ່ນ້ອງ. ດຽວມື້ຫວ່ານຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງເດີພີ່ນ້ອງ ດຽວຈະອັບເດດອີກເທື່ອໜຶ່ງ. ຕອນນີ້ກໍມາຍ່າງເບິ່ງນ້ຳຊະກ່ອນພີ່ນ້ອງເອີຍ. ສະຫຼຸບແລ້ວໄດ້ຫວ່ານປຽກພີ່ນ້ອງ. ຕອນນີ້ກໍເລີ່ມຄ່ຳພີ່ນ້ອງ ຝົນກຳລັງຊິມາພີ່ນ້ອງ. ສາວໄພກໍຊິໄດ້ເມືອກ່ອນພີ່ນ້ອງຈ້າ. ເອົາລະຈ້າພີ່ນ້ອງ ສາວໄພຊິໄດ້ຈົບຄລິບໄປພຽງເທົ່ານີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຫຼາຍຄລິບຕໍ່ໄປເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າຈ້າ ບາຍບາຍ. ຝາກຊ່ອງຢູທູບນ້ອງຟ້າໃສນີ້ເດີພີ່ນ້ອງເດີ. ຝາກແດ່ເດີຈ້າ.